ບໍ່? ເອົາ ຫາມເລີຍບໍ່? ຫາມເລີຍ. ອໍ ຄືນນີ້ກໍຍັງແບກ ມື້ຄືນນີ້ກໍ ແບກເລີຍບໍ່ ມື້ຄືນນີ້ນະ? ໂອ້ຍ ໂອ້ ຊຸດນຳໄມ້ເຊືອກແລ້ວຊະ. ຍົກເລີຍເວີຍ ຍົກເລີຍ ໄປເວີຍ. ຮະ? ເຂົ້າຫ້ອມນີ້ບໍ່? ໄດ້ບໍ່? ໄດ້ເນາະ. ຄຳໄດ້ແລ້ວເຂົ້າໂລດໄດ້ເລີຍ. ເຂົ້າໃນເຮືອນໄດ້ບໍ່? ດຽວຄືໄປຮອດຫັ້ນ ດຽວໄປຖາມເພິ່ນກ່ອນວ່າຊິໄວ້ຢູ່ໃສ. ມາ ລວດເລັວທັນໃຈແດ່ບາດນີ້. ຕໍ່ໄດ້ເດ້ພີ່ນ້ອງເອີຍເນາະ ບໍ່ຫຼາຍໃຫຍ່ຫ່າງ ອອກໄປຮອດກະສັ່ງ ແຕ່ກະສົງໄສຈັງຫວະມີນຳແດ່ແຫຼະນີ້ ຈັ່ງໄດ້ໄວປານນີ້ນີ້. ໂອ້ ໄມ້ຫຍັງເຮີ້ຍ. ຈຶກຈັກບາດນີ້ ອັນ ໃສປະຕູນະ ອັນລະ ໃສ ເອົາມາ ມາພີ່ຕູ້ ມາເອົາແດ່. ໂອ້ ເສື້ອລາຍຢ້ານຊຸດແລ້ວເລີຍບາດນີ້. ເອົາ ກ່ອນອື່ນພີ່ນ້ອງເອີຍ ສຳບາຍດີເດີ ກາບສຳບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ເອົາເສົາມາສົ່ງບາດນີ້ ບໍ່ຫຼາຍໃຫຍ່ຫ່າງ. ອັນຕູ້ ເອົາລົງໃສບາດນີ້? ເອົາລົງນີ້ກໍໄດ້ ຫັ້ນບໍ່ ນັ້ນກໍບ່ອນ ອັນໝ່ອງເຮົາຊິປຸກຫັ້ນເນາະ. ເອົາໄປລົງໝ່ອງນັ້ນມັນຈັ່ງໃກ້ເນາະ. ເອົາ ກໍມີແຕ່ວ່າພຸ້ນແຫຼະອ້າຍ ຢູ່ພຸ້ນ. ໂດຍ ມີແຕ່ເສົາງາມໆ ພີ່ນ້ອງເອີຍເນາະ. ບ່າວຕູນສັ່ງເອົາຫົກເສົາ ເສົາໜຶ່ງ ຄວາມຍາວເພິ່ນ 4 ແມັດ ກໍບໍ່ໄດ້ໃຫຍ່ປານໃດດອກພີ່ນ້ອງເອີຍ ເອົາໜ້າ 16 15 16 ນີ້ແຫຼະ. ຖາມທາງອ້າຍເພິ່ນແລ້ວກໍວ່າເສົາໜຶ່ງ ເພິ່ນເອົານຳ 650,000 ແພງຢູ່ ຫາກແຕ່ວ່າເຮັດຈັ່ງໃດຊະເນາະ ກະເຮົາບໍ່ມີທາງເລືອກເດ້. ກະນີ້ແຫຼະ ເອົານຳເພິ່ນນີ້ແຫຼະ ກະມັນຈຳເປັນແຫຼະ. ບ່າວຕູນກໍເລີຍລົມກັບແມ່ເພິ່ນຢູ່ເນາະ ຕໍ່ເພິ່ນກໍບໍ່ລົດ ມີແຕ່ວ່າ ເອົາ ໄດ້ມາກໍສາທຸລະພີ່ນ້ອງເອີຍ. ໄປລົງພຸ້ນແຫຼະເດີ ໄປ. ໃສ ມາເບິ່ງດູນີ້. ສຳບາຍດີພີ່ນ້ອງນີ້ລະ. ສຳບາຍດີ. ງາມຢູ່ບໍ່? ງາມເນາະ. ນັ້ນແຫຼະເສົາເຮືອນເຈົ້າເດີ ເສົາເຮືອນເຈົ້າແຫຼະນະ. ເດີ ໄປແມ່ເດີ. ໂດຍ ມາພີ້ມາ. ມາແດ່ແມ່ເຮີ້ຍ. ໄດ້ບໍ່? ນີ້ບໍ່ຕູ້? ຈຶກຈັກ. ເປັນໄມ້ຫຍັງນີ້ອ້າຍ? ອັນນີ້ເປັນໄມ້ກຸ້ງອັນນີ້. ໂອ້ ເສົາໄມ້ກຸ້ງ. ໂດຍ ເຮົາເຮັດເຮືອນເຮົາກໍໄດ້ເດ້. ເຮືອນໃຫຍ່ຂ້ອຍກໍ 12 ເສົາ ມີແຕ່ອັນນີ້ແຫຼະ. ໂອ້ ໄມ້ກຸ້ງທັງນັ້ນເລີຍ. ແມ່ນ ບໍ່ ອັນນີ້ສອງເສົານີ້ ອັນນີ້ບໍ່ ອັນນີ້ໄມ້ຈິກ. ເອົາເນາະ ກໍຖືວ່າໄວອີ່ຫຼີເນາະ. ປາດກາງຄືນໄດ້ນີ້ເດ້. ໂຕ ຮະ? ປາດກາງຄືນເລີຍມື້ຄືນນີ້ນະ. ປາດກາງຄືນ. ແມ່ນ. ໂອ້ໂຫ ຈວດເດີນີ້ ທຳໃຈໄວ້ຢູ່ຄືວ່າຫັ້ນແຫຼະ. ເອົາ ດຽວໃຫ້ອັນເພິ່ນເອົາອັນນີ້ລົງກ່ອນ. ໂອ້ ປະຕູນີ້ຊຸດລາຍງາມແທ້ມື້ນີ້. ເອົາ ມາແຕ່ລ້ຽງງົວ. ໂອ້ ປ້າ ມາແຕ່ລ້ຽງງົວໃສ່ຊຸດລາຍບໍ່ຕຸ? ເອົາແລ້ວ. ພໍໃຫ້ງົວຢ້ານເນາະ. ຍຸງເດ້ ຍຸງ ໂອ້. ຫຼັງນີ້ບໍ່? ເອີ ເອີ. ດຽວໆ ມານັ່ງປະຈຳນີ້ ບິດແບບນີ້ ບິດລໍໄວ້ ຄືປະຈຳກໍໜາວກໍ ນ້ອງເອບຣີວ່າລະແມ່ນກັນນະ. ເອົາໃຫ້ເພິ່ນເອົາລົງກ່ອນພີ່ນ້ອງ. ໄດ້ ໄດ້ ໄປ ໄດ້ແລ້ວ ເອົາ ໄດ້ແລ້ວນະ. ຕ້ອງມາເລີຍ ຫາມເລີຍບໍ່? ຫາມເລີຍ. ອໍ ຄືນນີ້ກໍຍັງແບກ ມື້ຄືນນີ້ກໍ ແບກເລີຍບໍ່ ມື້ຄືນນີ້ນະ? ໂອ້ຍ. ກົບນີ້ງາມແລ້ວເນາະ ນີ້ເນາະ. ຢາງຍັງຍ້ອຍຍືດໆຢູ່ເນາະ. ໃໝ່ໆເດ້. ເອີ ຄັກໆໆໆ. ເຮືອນໃຫຍ່ບໍ່ຄ່ອຍ 12 20 ເມັດ ໃໝ່ນີ້ແຫຼະ. ບໍ່? ໂອ້. ເອີ ຕາຍ ຕາຍ ແຊງວ່າກັນລຸງ. ຕາຍເລີຍ. ເອີ ຕາຍ. ລ້າງມາເລີຍ. ສະບາຍ ກູລິກແຊງຈະຕາຍ. ໂອ້ຍ. ໂອ້ ກູເຣງນະວ່າ ກູຣາງ ຊອກລຸງກໍກູຣາງ. ໄປເດ້. ອຸ້ຍ ເບິ່ງຍໍຄືເຈົ້າເບົາແທ້ເຮີ້ຍ. ບໍ່ໄດ້ເບົາເດ້ ໜັກເດ້. ບໍ່ ເບິ່ງແຕ່ໃຫ້ຍໍຫັ້ນໃດ ຄືຈັ່ງວ່າເບົາແທ້ຊະດອກ. ຊົບໆໆ ໄປແລ້ວເຮີ້ຍ. ກາງໂລດຕະນີ້ ກາງ ໄມ້ເຊືອກ ໄມ້ເຊືອກ. ໂອ້ ຊຸດນຳໄມ້ເຊືອກແລ້ວຊະ. ຍົກເລີຍເວີຍ ຍົກເລີຍ. ໄປເວີຍ. ລູກເມຍຍັງບໍ່ມີແຂະແຮງຢູ່ດອກ. ບໍ່? ແມ່ນ. ໂອ້ ຈັ່ງພໍແລ້ວຊະ. ໃຫ້ກຳລັງໃຈລູກເມຍບໍ່ມີ. ເອີ ໃຫ້ກຳລັງໃຈຄົນບໍ່ມີລູກມີເມຍແດ່ເດີ. ເອີ ຜູ້ບ່າວໂສດຊັ້ນເນາະ. ໂສດ ໂສດ ໂສດ. ທາງນັ້ນທາງກົກມັນເດີ ມັນແຕກ. ທາງນັ້ນນະ. ເອີ ທາງເຫງົາມັນບໍ່ທາງນັ້ນ? ແມ່ນ ທາງເຫງົາ. ແຕ່ກໍເຜື່ອໄວ້ຢູ່ລະວະ? ເຜື່ອ 10 ເຊັນພຸ້ນເດ້. ເອີ ໂອເຄ 4 ແມັດ 10 ເຊັນ. ແມ່ນ ເຜື່ອໃຫ້ 10 ເຊັນ. ດີລະ. ໂອ້ຍ ໂອ້ ໄວເດີ ເປັນນະ. ຮຶບ ເຫື່ອແຮງເຫຼືອເຟືອດີ. ປ່ອຍເລີຍ. ເອີ ຄັກແນ່ດີ. ໄວ້ ດູນີ້ໂຕ ບາລາໂຕ ງາມ ເອີ. ທຳໃຈແລ້ວ ຄືວ່າມາຢາກໄດ້ໄວເນາະ. ເອີ ສັ່ງໄວ້ແປັບດຽວພີ່ນ້ອງ. ອໍ ຖືວ່າທັນໃຈຢູ່ເນາະ ໄວແທ້ໆ. ເອົາ ກໍຖືວ່າຮຽບຮ້ອຍແລ້ວພີ່ນ້ອງ ມາເບິ່ງນຳກັນພີ່ນະ. ຍາວເນາະ ໄວໂພດ ໄດ້ເນາະລຸງເນາະ. ໄປລຸງ ອັນນັ້ນກໍດາວນານແນ່. ຫົກຕົ້ນ ມາແລ້ວພີ່ນ້ອງ ຄົບແລ້ວ. ມາເບິ່ງດູບາດນີ້. ມາເບິ່ງດູ ຮະ. ສະບາຍດີ FC ເຂົາ. ມາເບິ່ງພີ້. ເອີ ເອີ ມາເບິ່ງກໍງາມ. ຄັກບໍ່? ເອີ ຄັກແລ້ວບັດນີ້. ແບບຊີ້ບໍ່ ອັນທີ່ເຈົ້າໃຫ້ລູກຊາຍຫາມາໃຫ້ນະ? ເອີ ບໍ່ ໄມ້ກົມ. ໄມ້ກົມ. ເອີ ໂອ້ ເປັນໄມ້ກົມ ຂອງລູກຊາຍເພິ່ນນ້ອຍ ເພິ່ນໄດ້ເອົານັ້ນ. ເອີ ເພິ່ນຫຼາຍຄົນ. ອັນນີ້ມັນໃຫຍ່ນີ້ເນາະ. ໂອ້ ລະມັນໃຫຍ່. ຍ່ ລາວໄປເປັນພໍ່ ລາວເປັນພໍ່ນ້ອຍໆ. ເອີ ໃຫ້ລູກຊາຍຕັດມາໃຫ້ນັ້ນ ອັນຊ່ຳຂາ ຊ່ຳແຂນນີ້. ເກີນຄາດແລ້ວຊະນີ້ເນາະ. ເກີນຄາດແລ້ວຊະ ຄຳເວົ້າແນວນັ້ນເດີ. ໄດ້ດີເນາະ. ເອົາ ພໍດີລະ ທັງບ່າວຕູນຊິຈ່າຍເງິນອັນນີ້ລະກ່ອນ. ໃສ ອັນໃຫ້ນຳໃຜນະ? ໃຜຮັບເງິນນະ? ຫຼືວ່າບໍ່ເອົາເງິນບໍ່? ເອົາລາວນີ້ບໍ່? ໂອ້ ໃຫ້ເພິ່ນກັບລົດກ່ອນ. ເພິ່ນຂຶ້ນໄປພາພີ່ນ້ອງເນາະ. ພໍດີງາມ. ເພື່ອກົບຂີ້ ລາວຢູ່ຜູ້ດຽວລາວຫັ້ນນະ. ນັ້ນແຫຼະ ກໍຈັ່ງວ່າເອົາພໍດີຫົກຕົ້ນນີ້ ນີ້ແຫຼະ ຕົວຢ່າງລາວນີ້ແຫຼະ ນີ້ເບິ່ງນີ້ ເອົາຄືເນາະ. ຫາກໃຫຍ່ໄດ໋ພີ່ນ້ອງເອີຍ ໃຫຍ່ເຕີບໄດ໋. ມີຕີນເສົາພ້ອມໄດ໋. ຈັ່ງວ່າລະເອີຍ ເລື່ອງຊົງນີ້ ດຽວອ້າຍຊິອອກໄອເດຍເບິ່ງວ່າຊິແນວໃດຫັ້ນນະ. ດຽວຊິຄຸຍກັບທາງພໍ່ກັບແມ່ລາວຢູ່. ໂອເຄ. ເອົາ ຈອດກ່ອນເດີ. ເອົາ ນິ່ງກັນເອົາເງິນບາດນີ້ ຕາຍ. ເອົາ ດຽວໃຫ້ເພິ່ນມາພີ້ແຫຼະ ມາພີ້ແຫຼະ ມາເບິ່ງດູ. ມາພີ້ຕູ້. ມື້ແລງນີ້ຊິບໍ່ອັນນອນເຝົ້ານີ້ບໍ່ນີ້ ຮະ? ນອນເຝົ້າເນາະ. ຊິບໍ່ນອນເຝົ້າເສົາໄມ້ນີ້ບໍ່ນີ້ເນາະ? ເພື່ອກົບເພື່ອຫຍັງອອກ. ເອົາ ກໍຖືວ່າລວດເລັວທັນໃຈພີ່ນ້ອງເອີຍ ກັບສາຍຟ້າແລບໂລດເນາະ ວ່າຊັ້ນຊະ. ຖືວ່ານຳເສົາມາກ່ອນພີ່ນ້ອງ. ເພາະວ່າໄມ້ໃໝ່ໆເດ້ ທາງອ້າຍເພິ່ນປາດມາໃໝ່ໆນີ້. ມາພີ່ອ້າຍມາ. ມາພີ້ກໍໄດ້ ມານັ່ງນຳເຮົາພີ້ ມາພີ້. ຮະ ມັນກະບໍ່ເຫັນມຸມກ້ອງເຮົາແຫຼະ ມານີ້. ນັ່ງໂລດນີ້ ຄຽງຂ້າງເຮົານີ້. ຖືວ່າໄວເນາະ. ໂດຍ. ຫົກເສົາພີ່ນ້ອງ ຫົກເສົາຫົກຕົ້ນ ແຕ່ກໍເຜື່ອຢູ່ລະວ່າໜ້າເພິ່ນນີ້. ເຜື່ອຢູ່ ເຜື່ອຢູ່ເນາະ. ອ້າຍສັ່ງມາ 16 ເຮົາກໍເຮັດ 17 ໃຫ້ເນາະ. ແມ່ນ ເພາະວ່າເພື່ອເຮົາກົບ ເພື່ອເຮົາກົບເຮົາເຫຼົາຫັ້ນນະພີ່ນ້ອງ. ກະ ແລະ ໃຫ້ມັນພໍດີງາມນະ ວ່າຊັ້ນຊະເນາະ. ແມ່ນ. ລົມກັບເພິ່ນແຫຼະ ກັບອ້າຍເພິ່ນນີ້ແຫຼະພີ່ນ້ອງ ກະ 650,000 ວ່າຊັ້ນ. 600,000 ບໍ່ໄດ້ບໍ່? ອັນນີ້ກໍລົບແລ້ວ ນະ ລົບແລ້ວ ລົບແລ້ວ. ບໍ່ ຍັງຊິເອົານຳອັນຫຼາຍສິ່ງຫຼາຍຢ່າງຢູ່. 630,000 ໃຊ່ໄປ 630,000. ບໍ່ແມ່ນຫຍັງພີ່ນ້ອງເອີຍ ກະຊິອາໄສທາງອ້າຍລາວນີ້ແຫຼະ. ຊິແລະອ້າຍເອີຍ ເອົາບຸນນຳກັນເຮົາກໍໄດ້ເນາະ. ເຮົາກໍບໍ່ແມ່ນວ່າເງິນເຮົາດອກ ແຕ່ເປັນເງິນຜູ້ໃຫຍ່ເພິ່ນ ແລະເພິ່ນເຫັນແລະດູໂຕນຢາກຊ່ອຍຫັ້ນນະ. ກໍເລີຍວ່າ ເອົາ ຖ້າຈັ່ງຊັ້ນແຫຼະ ນີ້ແຫຼະ ເອົາບຸນນຳກັນ ຄືເຈົ້າເຫັນນັ້ນແຫຼະ. ເພາະວ່າລາວກໍເປັນຄົນບ້ານເທີມ ເທີມນ້ອຍບໍ່ເຈົ້າ? ແມ່ນ. ຄົນບ້ານເທີມນ້ອຍພີ່ນ້ອງເອີຍ. ອັນນີ້ກໍຢູ່ບ້ານເທີມໃຫຍ່ ລາວຊິຮູ້ດີຫັ້ນນະ ເພາະວ່າມັນກໍໃກ້ໆກັນເນາະ. ກະນີ້ແຫຼະ ເບິ່ງບ່າວຕູນຊິເງິນຈ່າຍໃຫ້ລາວກ່ອນ ຊິໄດ້ໃຊ້ບໍລິການ ຊິໄດ້ເອົານຳເຈົ້າຢູ່ດອກ ເພາະວ່າເປັນພວກໄມ້ສົງໄມ້ເສັ້ນນະ ກະຊິເອົານຳຢູ່. ຈັກຄົນພາກັນຂຶ້ນໄປ? ສີ່ຄົນ. ຮະ? ສີ່ຄົນ. ສີ່ຄົນ. ໂດຍ. ລວມເບິ່ງດູເທົ່າໃດບາດນີ້? ໂອ້ຍ 650,000 ວ່າໃຫ້ລົດໃຫ້. ຮະ? ອ້າຍວ່າແນວໃດຊະ? ເຈົ້າ ໂທລະສັບມາເລີຍ ລາຍພະລະ. ມາພີ້ ມາພີ້. ໄດ້ໂທລະສັບ ລາຍ ເຈົ້າ ລອງເບິ່ງດູລະ. ນາ ລະແຊະລົດອັນໃດ ລະແຊະອັນໃດ. ຫົວໜ້າໄປຕະວັນເພີ່ມ ວ່າຊິຂໍນຳຫົວໜ້າ ຫົວໜ້າໃຫ້ລົດອີກ 20 ພັນ. ຊິໃຊ້ບໍລິການນຳຫຼາຍຢູ່ດອກ. ລະວ່າຊິເພີ່ມ ຢ້ານວ່າເພີ່ມ ລະວ່າຢ້ານຊິເພີ່ມ ຊິລົດໄດ້ອີກ. ໂອ້ຍ ຫຼາຍແລ້ວ 630,000 630,000 ແລ້ວເນາະ. ໂດຍ ໃສ່ຈິດໃສ່ນີ້ເນາະ. ໂດຍ ໃສ່ 630,000 ຫົກເສົາເນາະ. ຫົກເສົາ ນີ້ ຕົກຢູ່ເທົ່າໃດ? 3 ລ້ານ 780,000. ໂດຍ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ້າວ 3 ລ້ານ 7 ແສນເທົ່າໃດກໍເມື່ອກີ້ນີ້? 780,000. ໂດຍ ເນາະ 800,000 ໂລດ. 800,000 ດຽວເວລາເຮົາຊິໂທ ອັນມີລາຍການນີ້ ດຽວເຮົາຊິໂທຫາ ຊິສັ່ງນຳອ້າຍອີກເດີ. ໂດຍ ໂດຍ ໂດຍ. ຈັ່ງໃດກະຂອບອົກຂອບໃຈທາງອ້າຍຫຼາຍໆ. ໂດຍ ໂດຍ. ທີ່ໄດ້ມາສົ່ງຮອດໝ່ອງຮອດບ່ອນພີ່ນ້ອງ. ບໍ່ມີເງິນທອນແລ້ວກະຕື່ມໃຫ້ເລີຍ. ໂດຍ. ວ່າຊິຢາກເພີ່ມເນາະ ເຫັນວ່າກັນ. ໂອ້ຍ ເອົາ ຈັ່ງໃດກໍຂອບໃຈທາງອ້າຍຫຼາຍໆເດີ. ຂອບໃຈຄືກັນເດີ ທີ່ໄດ້ມາສົ່ງຮອດໝ່ອງຮອດບ່ອນ ແລ້ວກະລົດນຳ ກະນີ້ແຫຼະ ຄືເຫັນນີ້ແຫຼະອ້າຍ. ແຕ່ວ່າເປັນເງິນເຮົາກໍບໍ່ຍາກດອກ ແຕ່ວ່າເຮົາກະຜູ້ໃຫຍ່ໃຈບຸນເພິ່ນ ແລ້ວກະຊ່ອຍກັນຄົນລະນິດຄົນລະໜ້ອຍຫັ້ນນະ. ແມ່ນ ເພື່ອວ່າຢາກໃຫ້ໄດ້ເຮືອນໃຫ້ລາວຢູ່ໃຫ້ດີໆຫັ້ນນະ. ດີໃຈບໍ່ບາດນີ້? ດີໃຈ. ດີໃຈເນາະ. ເຕັດໄດ້ຍັງນະ. ໃໝ່ເນາະ. ເອົາ ຈັ່ງໃດກໍຂອບໃຈຫຼາຍໆອ້າຍ. ຂອບໃຈ ຂອບໃຈເດີ. ໄປກັນເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງຄືກັນ. ໂດຍ ເອົາ ດຽວແລ້ວເຮົາໂທຫາເດີ ມີລາຍການອີກເດີ. ໂອເຄ ລົງມານັ່ງພີ້ລະ ຫຍັບແມ່ພີ້ຕຸ ແຫວ່າຊັ້ນ. ໂອ້ຍ ຄັກແຕ່ສຽງຫົວແລ້ວແຫຼະເດນີ້ ເນາະ. ເອົາ ກະຖືວ່າໄດ້ມາ ໄດ້ຄົບແລ້ວເດີ ໂຕເສົາຫົກຕົ້ນເດີ. ເຮົາຈັດແຈງໄວ້ໃຫ້ຫົກຕົ້ນ ເສົາຫົກຕົ້ນ. ກະເຮັດພໍດີກະຊັດລັດໃຫ້ງາມໆເນາະ. ພໍໄດ້ຢູ່. ແມ່ນ. ດີໃຈບໍ່? ດີໃຈ. ດີໃຈເນາະ. ບໍ່ຕ້ອງໃຫ້ລູກຫາແລ້ວໄມ້ກົມນະ. ບໍ່ຫາແລ້ວ. ນີ້ແຫຼະ ເອົາໂຕນີ້ບາດນີ້ເດີ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ກະມີແຕ່ວ່າ ໄປ ດຽວມັນຊິຄ່ຳຊິມືດເນາະ ລົມພັດຫ້ວຍໆ ເຢັນຈ້ອຍໆ ແລ້ວບາດນີ້ ມັນໜ້າໜາວຊິເຂົ້າຮອດແລ້ວເດ້ບາດນີ້. ໂອ້ຍເນາະ. ລາວຢູ່ຊີ້ຕະດົນແລ້ວບໍ່ລະ? ຮະ? ແລ້ວ 2-3 ປີນະ. ຢູ່ແບບຊີ້ໄດ໋. ແຕ່ເຮົາຍັງນ້ອຍກໍເຫັນເພື່ອນລະປູກອີ່ຫັ້ນແລ້ວເນາະ. ນ້ອງຢູ່ເຮືອນນີ້ນີ້. ຕັ້ງແຕ່ເຈົ້າຢູ່ເຮືອນເກົ່າຢູ່ໝ່ອງນີ້? ໂດຍ. ໝ່ອງເຈົ້າປູກເຮືອນເກົ່າຢູ່ນີ້? ໂດຍ. ເຫັນລາວຢູ່ແບບຊີ້? ໂດຍ. ຍາມໜາວບໍ່ໜາວປະໂທບໍ່? ຍາມແລ້ວເຂົ້າລະເອົາເຟືອງ. ເອົາເຟືອງເຮັດ? ໂດຍ. ເຮັດຊຸ້ມແມ່ນບໍ່? ໂດຍ. ລາວເອົາຂັ້ນນັ້ນ ອັນນັ້ນເຮືອນນ້ອຍລາວນະ? ໂດຍ. ວ່າເລິກເອີຍ. ເອົາເຟືອງເບິດໃສ່ເນາະ. ອ້ອມເບິດເລີຍ? ໂດຍ. ແຕ່ວ່າໄຟໄໝ້ນີ້ບໍ່ແຮງເນາະ ໄປໝົດ. ໂອ້ຍ ແລ້ວພໍວິດໜ້າໜາວແລ້ວກໍເອົາອອກ. ໂດຍ. ແລ້ວຫາເອົາຜ້າບັດຜ້າຕັງມາແອ້ມໃສ່. ໂດຍ. ໂອ້ ໂດດແລ້ວມັນກໍເປື່ອຍເຄື່ອງ. ຄັກແນ່ນີ້ເນາະຕຸນເນາະ. ໂອ້ຍ ເອົາ ພີ່ນ້ອງເອີຍ ກະຈັກຊິວ່າຈັ່ງໃດ ນີ້ແຫຼະ ຕາມສະພາບຕາມທີ່ເຫັນເນາະ. ຕາລຸໂຕນເນາະ ທາງບໍ່ໂຕນກໍໄດ້ເບິດຄຳຊິເວົ້າ ບໍ່ມີຄຳໃດບັນຍາຍແຫຼະ. ກະດີໃຈນຳທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ໄດ້ແນມເຫັນ ແລ້ວກະມີຈິດໃຈຢາກຊົດຢາກຊ່ອຍເນາະ. ອະນຸໂມທະນາບຸນນຳ ທາງບໍ່ຕູນກະສາທຸຫຼາຍໆເດີເນາະ. ເອົາ ກະມີແຕ່ວ່າທ້າຍໆຄລິບ ດຽວເຮົາກະຊິແຈ້ງໃຫ້ຮັບຮູ້ອີກເທື່ອໜຶ່ງເດີ. ເສົາຫົກຕົ້ນນີ້ບໍ່ແມ່ນເງິນເຮົາຊື້ເດີ. ຢ້ຳບໍ່ຕູນກໍໄດ້ພີ່ນ້ອງເອີຍ. FC ເພິ່ນຄອມເມັນມາກະ ໂອ້ຍ ສາຍບຸນທຶນຊາວບ້ານ ບໍ່ຕູນກໍບໍ່ໄດ້ເຄີຍວ່າເປັນທຶນຂອງບໍ່ຕູນໃດ. ບໍ່ຕູນກໍເປັນຕົວແທນ ຕົວແທນໃນນາມສະພານບຸນໃຫ້ ເປັນຕົວແທນໃຫ້ທາງຜູ້ໃຫຍ່ເພິ່ນ ທີ່ເພິ່ນຢູ່ໄກ ເພິ່ນມາບໍ່ໄດ້ ແລະເພິ່ນຢາກທຳບຸນ ຢາກຊົດຢາກຊ່ອຍ ໃຫ້ບໍ່ຕູນນະເປັນຕົວແທນໃຫ້ ດຳເນີນການໃຫ້ທຸກສິ່ງທຸກຢ່າງ ອີ່ຫຍັງກໍຕາມແຕ່ເນາະພີ່ນ້ອງ. ບໍ່ຕູນກໍບໍ່ໄດ້ແອບອ້າງວ່າເປັນທຶນຂອງບໍ່ຕູນ ບໍ່ແມ່ນ. ບໍ່ຕູນກໍຢ້ຳ ແລ້ວກໍບອກຫຼາຍໆຄລິບແຕ່ໃດມາພີ່ນ້ອງ. ບໍ່ຕູນກໍບອກຢູ່ວ່າມັນບໍ່ແມ່ນເງິນຂອງບໍ່ຕູນ. ຖ້າວ່າສ່ວນໃດເປັນຂອງບໍ່ຕູນ ບໍ່ຕູນກໍບອກຫັ້ນນະ. ແຄ່ວ່າບໍ່ຕູນເປັນໃນນາມສະພານບຸນ ເປັນຕົວແທນໃຫ້ຜູ້ໃຫຍ່ເພິ່ນຫຼາຍໆທ່ານທີ່ເພິ່ນຢາກເຮັດບຸນທຳບຸນກັບຜູ້ທຸກໄຮ້ຍາກຫັ້ນນະພີ່ນ້ອງເນາະ. ຢາກໃຫ້ເຂົ້າໃຈນຳກັນເນາະ. ເອົາ ກໍເປັນເງິນຂອງທາງພໍ່ອຳພອນກັບແມ່ຕິກເດີ. ເວົ້າເບິ່ງດູ ອຳພອນ ອຳພອນກັບແມ່ຕິກ. ໂດຍ ພໍ່ອຳພອນກັບແມ່ຕິກ ໃຫ້ພອນເພິ່ນແດ່ເດີ. ສາທຸ ໃຫ້ເພິ່ນຢູ່ດີມີແຮງນະ ເວົ້າເບິ່ງດູ. ໂອ້ ສາທຸ ໃຫ້ຢູ່ດີມີແຮງ ໃຫ້ມີບຸນຫຼາຍໆ ຂຸດດິນຫຍ້າປ່າໄມ້ ສາທຸ ຄູບາຄູເບີດ ສາທຸ ຢ່າມາສູ່ເດີ ສາທຸ. ສາທຸ ຢ່າໃຫ້ມີຄວາມບາບຄວາມອົດໃນຄົນນຳພັນນຳພາ ດິນຫຍ້າປ່າໄມ້ກໍລ້ຽງ ອາແທະອາວາເລີຍລະ ໂດຍ ຄືຄົນລ້ຽງຄົນນີ້ແຫຼະ ສາທຸ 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 ໃຫ້ມີແຮງ ໃຫ້ໄດ້ບຸນຫຼາຍໆ ໃຫ້ຍາວໆຂຶ້ນ ສາທຸ ສາທຸ ເອົາ ໃຫ້ຮອດບ້ານສາທຸຄົນ ດີໃຈນຳເດີ ດີໃຈນຳທີ່ຜູ້ໃຫຍ່ເພິ່ນຊົດຊ່ອຍເດີ ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ສັ່ງເສົາ ນຳເສົາມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ກະມາຮອດທີ່ດິນດອນຕອນຫຍ້າຂອງແມ່ຕູ້ເພິ່ນແລ້ວ ກະຖືວ່າຈ່າຍໄປມື້ກີ້ນີ້ເນາະ ພີ່ນ້ອງເອີຍ 3,780,000 ແຕ່ວ່າບໍ່ມີເງິນທອນ ບ່າວຕູນຈ່າຍ 3,800,000 ໄປເລີຍ ໃຫ້ຄ່າເອັມຮ້ອຍເພິ່ນ ລາວກໍມາລົດຢູ່ໝ່ອງນີ້ເລີຍເດ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ ບ່າວຕູນກະ ທີແລກລາວວ່າ 650,000 ລາວວ່າ ດາມາແລ້ວລາວວ່າ ບ່າວຕູນກໍຂໍຕໍ່ນຳຫັ້ນແຫຼະພີ່ນ້ອງເນາະ ກະຄືເວົ້າຫັ້ນແຫຼະ 630,000 ແລ້ວລາວກໍລົດໃຫ້ ກະຍັງຊິໄດ້ໃຊ້ບໍລິການນຳເພິ່ນຫຼາຍເທື່ອຢູ່ດອກເນາະ. ເອົາ ກໍດີອົກດີໃຈນຳ ທ້າຍໆຄລິບກໍທາງບ່າວຕູນກໍຂາດບໍ່ໄດ້ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈ ນົບມືຕຸ ຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈຊົດຊ່ອຍທາງແມ່ຕູ້ອາຍຸ 6 ປີເນາະ ທີ່ໃຫ້ມີເຮືອນຢູ່ດີໆເນາະ ກໍຂໍໃຫ້ທັງພໍ່ກັບແມ່ຈົ່ງຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີເນາະ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ນະຕອນນີ້ ກໍຂໍໃຫ້ປະສົບຜົນສຳເລັດ ຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານໄປນານໆເນາະ ສາທຸເດີເນາະ. ສາທຸ. ສາທຸ ສາທຸ. ໃຫ້ບຸນຫຼາຍຝ່າຍຍາວ. ໂດຍ. ວ້າ ລູກຫຼານ ສາທຸ. ໂດຍ. ຍາຍໃຫ້ມີບຸນຄຸນ ສາທຸ. ສາທຸ. ໄປຊັ້ນ ບັດນີ້ເຮົາກັບກ່ອນເດີ. ໃຫ້ຢູ່ດີມີແຮງ. ມີຂ່າວດີຈັ່ງໃດ ດຽວຊິມາແຈ້ງໃຫ້ຮັບຮູ້ນຳເດີ. ເນາະ. ໄປພີ່ນ້ອງເອີຍ ຢູ່ດີມີແຮງ ຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ແລ້ວກະຂອບໃຈທາງນ້ອງຫຼາຍໆເດີ. ເອົາບຸນນຳກັນຫຼາຍໆເອີຍເນາະ ພໍໄດ້ນ້ອງເພິ່ນທັງສອງນີ້ແຫຼະ ພໍໄດ້ຊ່ອຍແປເປັນບາງຄ່ຳ ບາງຄ່ຳວ່າຊັ້ນ ບາງຄັ້ງບາງຄາວ ບາງຄຳທີ່ຄຸຍກັນບໍ່ຮູ້ເລື່ອງ ແລ້ວກະອາໄສນ້ອງເພິ່ນ ບາງເທື່ອເພິ່ນເວົ້າພາສານ້ອງເພິ່ນນັ້ນ ບ້ານເພິ່ນເນາະ. ກະອາໄສນ້ອງເພິ່ນແຫຼະພີ່ນ້ອງເອີຍ ເອົາບຸນນຳກັນເນາະ. ເອົາ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ ສຳບາຍດີເດີພີ່ນ້ອງເດີ. ໄປຫຼາຍໄປ.